ພີ່ນ້ອງເອີຍ. ບ່າວແກ້ວກໍຊິກິນເຂົ້າເນາະພີ່ນ້ອງເອີຍ ຫຼັງຈາກບ່າວແກ້ວຕັດໄມ້ລຽບຮ້ອຍເນາະ ແຕ່ວ່າກິນເຂົ້າເຊົ້ານີ້ແຫຼະພີ່ນ້ອງ ກໍບໍ່ໄດ້ເຊົ້າເນາະພີ່ນ້ອງ. ຕອນນີ້ກໍເວລາກໍ 9 ໂມງປາຍ 50 ແລະ 10 ໂມງພີ່ນ້ອງ ປະມານນັ້ນແຫຼະ. ມາພີ່ນ້ອງ FC ໝົດສູ່ຄູ່ສູ່ຄົນ ມາກິນເຂົ້ານຳກັນນຳບ່າວແກ້ວນີ້ເດີ. ເອົາ ຂໍຂ້າທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ມາກິນເຂົ້າປ່າພີ່ນ້ອງເອີຍ ແຕ່ວ່າບ່າວແກ້ວຕັດໄມ້ລຽບຮ້ອຍເນາະ. ນີ້ກະເວລາ 10 ໂມງເນາະພີ່ນ້ອງ. ບ່າວແກ້ວກະຊິກິນເຂົ້າເນາະພີ່ນ້ອງ ຢູ່ປ່າຢູ່ດົງນີ້ແຫຼະພີ່ນ້ອງ ກະຄືພີ່ໆນ້ອງໆໄດ້ເຫັນແລ້ວເນາະ ຄືວ່າພາບບັນຍາກາດຢູ່ທາງຫຼັງນີ້ກໍໄດ້ພີ່ນ້ອງເນາະ. ບ່າວແກ້ວກໍເອົາເຂົ້າມາເນາະພີ່ນ້ອງ ຄືວ່າຊີ້ນໝູພີ່ນ້ອງເອີຍ ຊີ້ນໝູ ແຈ່ວກໍຢູ່ໃນນີ້ແຫຼະ ແຈ່ວກໍ ມາ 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 ພີ່ນ້ອງ ມາກິນເຂົ້ານຳກັນນຳບ່າວແກ້ວເນາະ. ເອີ ເຂົ້າກໍໄດ້ ໂອ້ ພີ່ນ້ອງເອີຍ. ອ່ະ ເຈົ້າຖິ່ນເຈົ້າຖານໃຫ້ຢູ່ດີມີແຮງ ເບິ່ງແຍງແກ້ວເດີ ເຈົ້າຖິ່ນເຈົ້າຖານໃຫ້ກິນກ່ອນເນາະພີ່ນ້ອງ ກິນກ່ອນເນາະພີ່ນ້ອງເນາະ ໃຫ້ເບິ່ງໃຫ້ແຍງລູກຫຼານ. ມາພີ່ນ້ອງມາ ກິນເຂົ້ານຳກັນ. ຊີ້ນໝູພີ່ນ້ອງເອີຍ ປີ້ງໄວ້ແຕ່ຄືນນີ້ຕອນເຊົ້າ ບ່າວແກ້ວອຸ່ນເອົາພີ່ນ້ອງເອີຍ ແລ້ວກໍເລີຍເອົາມາກິນ ໃຫ້ກິນບໍ່ທັນ ແມ່ນອື່ນ. ມາເດີພີ່ນ້ອງເນາະ. ມື້ແລງນີ້ກະ ບາງເທື່ອບ່າວແກ້ວກະຊິໄປ ຂຶ້ນໄປຫານ້ອງສາຍຟ້າ ກະຊິໄປກິນເຂົ້າຢູ່ພຸ້ນເລີຍ. ປະມານໄດ໋ພີ່ນ້ອງ ແຕ່ວ່າຍັງບໍ່ຮູ້ວ່າຊິໄດ້ໄປຫຼືບໍ່ ກະບາງເທື່ອກະໄດ້ໄປແທ້ເນາະພີ່ນ້ອງ ເພາະວ່ານ້ອງສາຍຟ້ານີ້ກະໂທມາແຕ່ເຊົ້າພຸ້ນພີ່ນ້ອງເອີຍ ວ່າ ບ່າວແກ້ວ ເຈົ້າຊິຂຶ້ນມາຫານ້ອງຢູ່ບໍ່ ວ່າມື້ນີ້ ບ່າວແກ້ວກໍເລີຍວ່າ ຂຶ້ນໄປກໍປະມານ 3-4 ໂມງພຸ້ນແຫຼະ ບາງເທື່ອກະ ບາງເທື່ອກໍບໍ່ຮອດສ່ຳນັ້ນກໍມີເນາະພີ່ນ້ອງ ຄັນບ່າວແກ້ວຫັ້ນນະ ເມືອໄວ ກໍໄປຫາເພິ່ນຕອນບ່າຍນີ້ແຫຼະ ຄັນວ່າບໍ່ທັນແລ້ວກະ 3-4 ໂມງ ຄືນັດໄວ້ນຳນ້ອງຫັ້ນແຫຼະ ແຕ່ວ່າບ່າວແກ້ວກະບອກເພິ່ນວ່າ ມື້ແລງບ່າວແກ້ວຊິພາເສຍນານຜັກ ເພາະວ່ານານຜັກຍັງບໍ່ທັນແລ້ວ ຍັງບໍ່ທັນເຮັດ ບໍ່ແມ່ນຍັງບໍ່ທັນແລ້ວເນາະພີ່ນ້ອງ ແຕ່ວ່າຮົ້ວ ສຳລັບຮົ້ວນີ້ ບ່າວແກ້ວໄປເຮັດແລ້ວ ມື້ວານນີ້ ລຽບຮ້ອຍ ຍັງນານຜັກ ຍັງບໍ່ທັນເສຍເນາະພີ່ນ້ອງ ເສຍຫຍ້ານານຜັກ ແລ້ວກະຫຼັກຮົ້ວກໍຍັງບໍ່ທັນໄປຕັດ ວ່າຊິອ້ອມເຮັດນານຜັກ. ໂອ້ ວຽກຫຼາຍ ບ່າວແກ້ວກໍໄດ້ຍາດເວລາທາງນີ້ ແລ້ວກໍໄປຫານ້ອງເພິ່ນອີກ. ບ່າວແກ້ວກໍຍັງໄປຊື້ໃນຜັກອີ່ຫຍັງອີກ ເອົາໄປມື້ແລງ. ເບິ່ງຄອກໄກ່ລາວກໍຮົກແຮງພີ່ນ້ອງເອີຍ ຍັງຊິເສຍຫຍ້າອີກ. ບາງເທື່ອກະ ນ້ອງບຸນທະວີນີ້ກະ ເພິ່ນກະ ດຽວນີ້ນ້ອງບຸນທະວີບໍ່ສູ່ໄປແລ້ວພີ່ນ້ອງເອີຍ ເພາະວ່າບ່າວແກ້ວກະບອກສອນເພິ່ນແລ້ວວ່າ ບໍ່ໄປເດີນ້ອງເອີຍ ຢູ່ນຳນ້ອງຫັ້ນແຫຼະ ພາກັນເບິ່ງກັນແຍງ ເຮັດຈັ່ງໃດຊະ ຢູ່ສອງຄົນໄປປະກະບໍ່ເປັນ. ດຽວນີ້ເພິ່ນກະຢູ່ ເພາະວ່າບ່າວລີກະບອກສອນເພິ່ນແລ້ວນະພີ່ນ້ອງ ເພິ່ນຢູ່ແລ້ວ ກະບ່າວແກ້ວກະດີໃຈນຳ ພີ່ນ້ອງໄດ້ຢູ່ນຳເນາະ. ບາງເທື່ອຄືມື້ນັ້ນເນາະພີ່ນ້ອງ ພໍ່ຊ່າງລາວເມືອເນາະ ລາວເມືອນຳລົດນະ ລົດບ່າວລີ ແລ້ວກະຄະແນແຕ່ນ້ອງບຸນທະວີເພິ່ນມາເນາະ ຄັນບໍ່ມາກະນ້ອງສາຍຟ້າກະຊິໄດ້ຢູ່ຜູ້ດຽວອີກພີ່ນ້ອງເອີຍ ກໍມັນ ແລ້ວກະໄປມື້ນະ ພໍ່ຊ່າງຍັງບໍ່ທັນມາ ແລ້ວກະນ້ອງສາຍຟ້າກະຂໍວ່າ ຂໍບ່າວແກ້ວເອີຍ ບໍ່ເມືອເດ້ມື້ແລງນະ ນ້ອງຢູ່ຜູ້ດຽວ ເສັດບາດນີ້ ຄືວ່າຢູ່ຜູ້ດຽວ ເພິ່ນວ່າຢູ່ຜູ້ດຽວ ຄັນຊັ້ນລະ ຄັນຢູ່ຜູ້ດຽວລະ ອ້າຍກະຊິຢູ່ນຳມື້ແລງວ່າ ຊິບໍ່ໄດ້ເມືອເນາະ. ພໍດີບັງເອີນເນາະ ພໍດີຕອນແລງມາປະມານ 5 ໂມງພີ່ນ້ອງ ກະພໍ່ຊ່າງກະມານຳບ່າວລີຄືເກົ່າເນາະພີ່ນ້ອງ. ເພິ່ນມາກະບ່າວແກ້ວກະເລີຍອອກເມືອ ມື້ນັ້ນກະບໍ່ໄດ້ຢູ່ນຳເນາະ. ຄັນວ່າພໍ່ຊ່າງບໍ່ມາກະຈຳເປັນຊິໄດ້ຢູ່ນຳເນາະ. ອັນນີ້ບ່າວແກ້ວເວົ້າເລື່ອງນ້ອງສາຍຟ້າເນາະພີ່ນ້ອງ ແບບວ່າແມ່ນຫຍັງກະບ່າວແກ້ວນີ້ຮັກແພງເພິ່ນໃດ ສ່ຳລູກຜົມເຮັດດຽວເນາະ ຮັກ ເພາະວ່ານັບແຕ່ນະ ບ່າວແກ້ວໄປເຈີເພິ່ນນີ້ກະ ຖືວ່າບ່າວແກ້ວກະຮັກອີ່ຫຼີລະ ເພາະວ່ານ້ອງເພິ່ນນີ້ນະ ຕ້ອນຮັບເປັນຢ່າງດີ ບໍ່ແມ່ນຕ້ອນຮັບແນວອື່ນ ເພາະວ່າແຂກຜູ້ໃດມາແລ້ວກະຢູ່ນຳນະ ສະເພາະນັ້ນ ກະດີໃຈນຳນ້ອງເພິ່ນ. ບ່າວແກ້ວກະ ປ້າໂທ້ ຄັນນ້ອງເຮັດຈັ່ງຊີ້ກະດີ ແຕ່ວ່າບ່າວແກ້ວກະຊ່ວຍວຽກນຳ ເຮັດໄປນຳເນາະພີ່ນ້ອງ. ຄືພີ່ນ້ອງໄດ້ເຫັນຄລິບຂອງບ່າວແກ້ວທີ່ຜ່ານມາເນາະພີ່ນ້ອງ ແຕ່ວ່າບ່າວແກ້ວກໍເວົ້າພື້ນເນາະພີ່ນ້ອງ ແຕ່ວ່າເລື່ອງເວົ້າພື້ນຂອງນ້ອງສາຍຟ້ານີ້ກະບໍ່ເປັນຫຍັງເນາະ ນ້ອງເພິ່ນກະຍັງນ້ອຍເນາະ ພີ່ນ້ອງກິນເຂົ້າ ບ່າວແກ້ວກະກິນເຂົ້ານຳ ເວົ້າໄປນຳເນາະພີ່ນ້ອງເນາະ. ຄິດຮອດເພິ່ນໃດ ຮອດ ມັນຄືເມື່ອໂທມາ ມັນເພິ່ນຕິດຄັກເລີຍພີ່ນ້ອງເອີຍ. ອັນນີ້ກະເວົ້າເລື່ອງນ້ອງສາຍຟ້າຈົບແລ້ວ ກະອັນນີ້ກະດິນດົງພີ່ນ້ອງ ດິນດົງ ຫຼັງທົ່ງນາເນາະພີ່ນ້ອງ. ອັນນີ້ກະເປັນດິນດົງ ເລີຍເຂົ້າໄປໃນພຸ້ນ ກວ້າງເຕີບພີ່ນ້ອງ. ດິນຂອງຈຸແມ່ເຖົ້າເນາະ ມັນເລີຍແມ່ນກະດິນລວມນີ້ແຫຼະພີ່ນ້ອງເອີຍ ເວົ້າງ່າຍໆ ກະເຂົ້າໄປໃນ ໂອ້ຍ ກະແມ່ນເອົາລົງຫ້ວຍ ດິນ FC ຝັ່ງໄທກະ ວານນີ້ກະໄດ້ໂທມາຫາບ່າວແກ້ວ ວ່າຊິມາຫຼິ້ນນຳ. ບ່າວແກ້ວກໍບໍ່ໄດ້ວ່າຫຍັງ ມາຫຼິ້ນກະຕ້ອນຮັບສະເໝີ ພີ່ນ້ອງເອີຍ. ເອົາ ເຂົ້າຫຼຸດມື ບ່າວແກ້ວບໍ່ໄດ້ວ່າຫຍັງ ມາຫຼິ້ນກະຮັກແພງຄືເກົ່າ ຄົນທີ່ບ້ານພີ່ເມືອງນ້ອງເນາະພີ່ນ້ອງ ຮັກແພງກັນຫຼາຍໆ ນີ້. ປູກຜັກ ທາງນັ້ນກະຍັງບໍ່ແລ້ວພີ່ນ້ອງເອີຍ ບ່າວແກ້ວກໍໄດ້ ມີແຕ່ເຮັດວຽກຢູ່ເຮືອນ. ວານນີ້ກໍໄປເຊໂນ ໄປຫາອ້າຍສາຍລົມພີ່ນ້ອງ. ມື້ນີ້ກະມາພີ້ ບໍ່ໄດ້ຢູ່. ມື້ນີ້ໃຄແນ່ພີ່ນ້ອງເອີຍ ບໍ່ໄດ້ລົມປານໃດ ລົມກໍທຳມະດາ ມັນບໍ່ໄດ້ເຢັນເນາະພີ່ນ້ອງ ກໍຄືສອງມື້ສາມມື້ຫຼັງ ປາໂທ້ ເຢັນ. ຂຶ້ນໄປຫານ້ອງສາຍຟ້າ ຂຶ້ນສະບັນແຕ່ລະເທື່ອກໍໄດ້ ກໍບໍ່ແມ່ນໄກໃດ ໄກປະມານ 10 ປາຍຫຼັກ ຂຶ້ນໄປຫາລາວກະ. ເພາະວ່າບ່າວແກ້ວແນະນຳນ້ອງສາຍຟ້ານີ້ວ່າ ກັບນ້ອງບຸນທະວີ ເວລາເຈັບເປັນເນາະ ເປັນໄຂ້ອີ່ຫຍັງກະໂທຫາບ່າວແກ້ວເນາະ ເພາະວ່າທີມງານເຂົາຢູ່ໄກ. ບ່າວແກ້ວຢູ່ໃກ້ໆນີ້ກະພໍໄດ້ແລ່ນຊື້ຢາຫຍັງມາໃຫ້ ປະມານນັ້ນ. ໂອ້ ຈະອີ່ມແລ້ວພີ່ນ້ອງ ກິນເຂົ້າໜ້ອຍໜຶ່ງຊິອີ່ມແລ້ວ. ພີ່ນ້ອງ ຂໍອະນຸຍາດກິນນ້ຳໜ່ອຍເດີ ກະຊິແຂງຄໍ. ໂອ້ຍ ພີ່ນ້ອງ ຖືວ່າຜ່ານການກິນເຂົ້າຂອງບ່າວແກ້ວກະອີ່ມແລ້ວພີ່ນ້ອງເອີຍ ຖືວ່າ ເຂົ້າກໍກິນໜ້ອຍດຽວ ກໍບໍ່ໄດ້ນ້ອຍ ຫຼາຍເຕີບເນາະພີ່ນ້ອງ ຂອງກິນກໍຍັງເຫຼືອພີ່ນ້ອງ ຊິໄດ້ຫໍ່ກັບຄືນເມືອບ້ານເນາະພີ່ນ້ອງ ກິນອີ່ມແລ້ວ ໄດ້ມ້ຽນເນາະພີ່ນ້ອງເອີຍ. ເອົາ ຄລິບຂອງບ່າວແກ້ວກໍຊິໄດ້ໂຈະໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ຖືວ່າອັນໃດບ່າວແກ້ວເວົ້າບໍ່ຊັດຄ້ອງ ຫຼືວ່າຜິດພາດ ລະຂໍໂທດຂໍອະໄພເດີທາງ FC ເຮົາ ລະກະຂໍໂທດເນາະ ຫຼາຍໆເນາະ ທີ່ຜູ້ຮັບຊົມເນາະ ຄັນວ່າບ່າວແກ້ວເວົ້າຜິດພາດ ລະກະໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ຕໍ່ໄປນີ້ກະບ່າວແກ້ວກໍຂໍຝາກ FC ເນາະພີ່ນ້ອງ ກົດໄລກົດແຊຊ່ອງຂອງບ່າວແກ້ວເນາະພີ່ນ້ອງ ຖືວ່າໄປນີ້ບ່າວແກ້ວກໍອວຍພອນ FC ເນາະ ໃຫ້ຢູ່ດີມີແຮງ ຈົ່ງມີສຸຂະພາບເຂັ້ມແຂງເນາະ ຫຼາຍໆຄົນເນາະ ໃຫ້ມີສຸຂະພາບເຂັ້ມແຂງເນາະ. ອ້າວ ຄລິບຂອງບ່າວແກ້ວກໍຈົບລົງສ່ຳນີ້ນະ ຂໍຂອບໃຈຫຼາຍໆເດີ. ອັດຕິບເຂົ້າລະບາດນີ້ເດີພີ່ນ້ອງ.